ຫາຂຸດຫຍັງນະ? ຂຸດກະປູ. ສະບາຍດີ ສະບາຍດີເດີ. ໂດຍ ໂດຍ. ວ້າ ໂຕ ຂຸດກະປູບໍ່? ແມ່ນ. ໄດ້ເລີຍບໍ່? ໄດ້ ໄດ້ເລີຍ. ກົບກໍໄດ້ຢູ່ບໍ່? ບໍ່. ມັນຈະໄດ້ກົບໃຫຍ່ມາປົ່ນແລງອີກເດ້ນີ້. ໂອ້ ແສນຊ່ວຍມືບໍ່? ກ່ອນຊິຂຸດນະ ຕ້ອງເຮັດຊີ້ກ່ອນ. ເອີ ໝານ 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 ໝານ. ກ່ອນຊິຂຸດເດ້ ມຸກ ມຸກ ວິຊາເກົ່າຢູ່ເນາະ. ຮະ? ໂອ້ຍ ຢາກວ່າຫຼັກໜຶ່ງບໍ່ໄດ້ລົງໄປພຸ້ນນະ. ອັນນີ້ເບິ່ງຄືໃກ້ໆ. ຍ່າງໄປ ຍ່າງໄປແບບນີ້ ວ່າ ເພິ່ນເວົ້າຈັ່ງໃດໃນເລື່ອງງົບເຮັດເຮືອນເຮັດຊານນະ ພໍແລ້ວບໍ່ ຫຼືວ່າໃດໆ? ກໍບໍ່ພໍແຫຼະ. ເອີ ມີ ເຮົາກໍບໍ່ຮູ້ວ່າເພິ່ນໄດ້ເທົ່າໃດ ມີແຕ່ເພິ່ນບັດຍາມໄດ້ມາອີ່ຫຍັງມາ ເພິ່ນກໍມີແຕ່ມາຫາເຮົາໂລດຫັ້ນນະ. ເພິ່ນ ເອົາ ພີ່ນ້ອງເອີຍ ເປີດພາບມາມື້ນີ້ເນາະ ເສົາ ພີ່ນ້ອງເອີຍ ສະຫຼຸສະຫຼາຍຢູ່ເນາະ. ປ້າ ຈັກຕົ້ນນີ້ ເບິ່ງກ່ອນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ເສົາເກົ້າຕົ້ນ ພີ່ນ້ອງເອີຍ. ເອົາ ມື້ນີ້ທາງບ່າວແສນເດີນທາງມາບ້ານແມ່ນ້ອຍເນາະ. ສະບາຍດີເດີເນາະ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ພົບພໍ້ກັບຊ່ອງບ່າວແສນອີກແລ້ວເນາະ. ມື້ນີ້ມີໂອກາດໄດ້ແວະວຽນເຂົ້າມາຫາທາງແມ່ນ້ອຍເນາະ ທີ່ວ່າເພິ່ນຂາຂາດຫັ້ນແຫຼະ ພີ່ນ້ອງເອີຍເນາະ. ຂາກຸດວ່າຊັ້ນຊະເນາະ. ບ່າວແສນກໍເຄີຍມາຫາເພິ່ນຢູ່ຕັ້ງແຕ່ຫຼາຍເດືອນທີ່ຜ່ານມາ ພີ່ນ້ອງເອີຍ. ເມື່ອກ່ອນກໍເຄີຍຊື້ເຂົ້າຊື້ນ້ຳມາໃຫ້ເພິ່ນຢູ່ເນາະ. ທາງແມ່ຍາຍຕາເພິ່ນຝາກເງິນມາໃຫ້ບ່າວແສນຊື້ເຂົ້າ ຊື້ເຂົ້າສານອາຫານແຫ້ງມາໃຫ້ເພິ່ນ ຕັ້ງແຕ່ກ່ອນໆພຸ້ນແຫຼະ ພີ່ນ້ອງເອີຍ. ເທື່ອແລກອີ່ຫຼີນະ ບ່າວແສນພໍ້ເພິ່ນຢູ່ທາງ ເພິ່ນໄປຂາຍກົບຂາຍຂຽດ ຫຼືວ່າຂາຍອີ່ຫຍັງບຸນີ້ເນາະ ຂາຍຜັກ. ເອີ ເພິ່ນໄປຂາຍຜັກ ພີ່ນ້ອງເອີຍ. ເພິ່ນໄປຂາຍຜັກກັບລູກເພິ່ນ ແລ້ວບ່າວແສນພໍ້ເພິ່ນຢູ່ທາງ ແລ້ວບັດນີ້ຕໍ່ມາກໍເຫັນທາງບ່າວລີເນາະ ບ່າວລີ ບ່າວຍາວ ຫຼາຍໆຄົນນີ້ແຫຼະ ເພິ່ນມາ ພີ່ນ້ອງເອີຍເນາະ. ເພິ່ນມາກະເລີ່ມມີຂ່າວດີເຂົ້າມາ ພີ່ນ້ອງເອີຍ. ແລ້ວກະທາງສາວບຸນບ້ານເຮົາເນາະ ເພິ່ນກໍເຂົ້າມາຄືກັນຢູ່ ພີ່ນ້ອງເອີຍ. ກະເສົານີ້ກໍຄືຊິແມ່ນທາງສາວບຸນເພິ່ນນັ້ນແຫຼະ ພີ່ນ້ອງເອີຍເນາະ. ມື້ນີ້ກໍບໍ່ມີຫຍັງ ມາສະແດງຄວາມຍິນດີນຳເພິ່ນເດີ ພີ່ນ້ອງເດີເນາະ ທີ່ເພິ່ນໄດ້ໂອກາດເນາະ ຫຼືວ່າໄດ້ຮັບຂ່າວດີຈາກທາງຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ອຍ ພີ່ນ້ອງເອີຍ ເຂົ້າມາເນາະ. ໄປ ດຽວບ່າວແສນເຂົ້າໄປຫາເພິ່ນກ່ອນເນາະ. ນີ້ພີ່ນ້ອງເອີຍ ນີ້ກໍຈະເປັນສວນຜັກສວນຫຍ້າເພິ່ນ ເປັນສວນຜັກທີ່ເພິ່ນປູກຂາຍເນາະ. ເຮັດໄປຕາມແບບເສດຖະກິດພໍພຽງນັ້ນແຫຼະ ພີ່ນ້ອງເອີຍ. ນີ້ແຫຼະ ມີຫຍັງປູກກໍປູກໄປເລີຍ ແນວໃດຂາຍໄດ້ເພິ່ນກໍປູກເນາະ. ໝາກກ້ວຍຕົ້ນນ້ອຍໆນີ້ກໍອອກໝາກນະ ພີ່ນ້ອງເອີຍ. ໂອ້ ເນາະ ຄັກກະດີອັນນີ້. ໂອ້ ຕົ້ນໝາກຫອກໝາກຫຸ່ງເພິ່ນກະຖືວ່າເປັນຄົນພິການທີ່ດຸໝັ່ນເນາະ ດຸໝັ່ນ ຮູ້ຈັກເຮັດຈັກຫາ. ໄປຫາທາງເພິ່ນກ່ອນ ພີ່ນ້ອງເອີຍ. ໂອ້ໂຕ ອອກມາກໍຈະເປັນກາງທົ່ງໄຮ່ທົ່ງນາ ພີ່ນ້ອງ ມີໜອງນຳເນາະ. ໄປທາງໃດເດ້ບາດນີ້? ໂອ້ ປາໂທ້ ຂຸດກົບຂຸດຂຽດຂຸດຫອຍເພິ່ນກໍໄດ້ເນາະ. ຫາປູຫາປາບໍ່? ຍາມນີ້ຫາປາບໍ່ມີດອກ ພີ່ນ້ອງເອີຍ. ທົ່ງໄຮ່ທົ່ງນາເພິ່ນກໍຢູ່ນີ້ເນາະ. ຂ້າງຄະນາໂຕນີ້ຈົນແປນນີ້ເນາະ ຂ້າງຄະນາຈົນແປນນີ້. ເຮີ້ຍ ກໍດີດອກ. ໄດ້ເຮີ້ຍ ໂຕແລ້ວ. ຫຍັງອະ ຫາຂຸດຫຍັງອະ? ຂຸດກະປູ. ສະບາຍດີ ສະບາຍດີເດີ. ໂດຍ ໂດຍ. ວ້າ ໂຕ ຂຸດກະປູບໍ່? ແມ່ນ. ໄດ້ເລີຍບໍ່? ໄດ້ ໄດ້ເລີຍ. ກົບກໍໄດ້ຢູ່ບໍ່? ບໍ່. ໃສມີບໍ່ຮູກະປູນະ? ຮະ? ມັນຮູໃດ ເປັນຂວດ ມັນເປັນຮູແຖວຄັນນາ ມັນບໍ່ເຫັນຮູມັນ ຂວດຄືຂວດຈິຫຼໍ່ນີ້ ເປັນດິນຂາວໆຂຶ້ນມາ ຖືວ່າມັນເປັນຮູ ຮູມັນ ໃສ່ເບິ່ງຫາ ຄືມີປານຳຊະ ເພິ່ນເອົາໃນໜອງຫັ້ນ ລູກຊາຍກະ ນຶກວ່າປາຂຸດເອົານະເນາະ ໂອ້ ແທນຜູ້ອັນລູກຫຼານເດ້ຊະ ມັນໄປ ຜູ້ອັນວ່າຍ່າງໄປນຳຫັ້ນໃດ ແມ່ນ ໄປຫຼິ້ນກາງບ້ານ ຂໍອະນຸຍາດ ເບິ່ງວ່າຊິວ່າໃສ່ນີ້ໃຫ້ກໍໄດ້ ແຕ່ທາງເທິງນີ້ມັນກໍບໍ່ດູດເຫຼັກ ໂອເຄ ນີ້ໄດ້ແລ້ວໂຕນີ້ກະ ໂອ້ ເຈົ້າກໍພໍກິນແລງໄດ້ນີ້ ຂຸດໄປຈັກໜ້ອຍນີ້ກະ ຂຸດກະປູຫາໄປຊິບໍ່ແຕ່ລະມື້ນະ ແມ່ນ ໂອ້ຍ ໄປແຕ່ລະມື້ ໂອ້ຍ ຫັ້ນເດ ມັນຖືກເຫຼັກ ມັນບໍ່ດູດ ບໍ່ເປັນຫຍັງບໍ່ ຮະ ມັນດູດເອົາເຫຼັກ ມັນດູດຫຼືບໍ່ ນີ້ ບໍ່ຊັ້ນຊິໃສ່ໃຫ້ໃໝ່ ໃສ່ ຕ້ອງໃສ່ເບິ່ງໃດ ໃສ່ທາງພີ້ນີ້ໄດ້ບໍ່ ຕິດງອນພີ້ໜ້ອຍໜຶ່ງກໍໄດ້ ອັນນີ້ກໍມັນກໍມີເຫຼັກ ມັນກໍດູດທາງນີ້ ໃສ່ນີ້ກໍໄດ້ ນີ້ກໍໄດ້ເນາະ ຂໍອະນຸຍາດເດີ ໂດຍ ໂດຍ ເຫຼັກກັບເຫຼັກກະອັນນັ້ນມັນກໍຈູດເຂົ້າກັນແລ້ວມັນໄວເລີຍ ທາງນີ້ບັດເປັນເຫຼັກ ເພາະວ່າໄມ້ມັນເປັນແມ່ເຫຼັກ ພີ່ນ້ອງເອີຍເນາະ ໂຕ ສະບາຍດີເດີ ພີ່ນ້ອງເດີເນາະ ຂຸດຫຼາຍຈົນບໍ່ມີຮອດໝ່ອງຊິຂຸດເລີຍ ແຖວ ບໍ່ມີຮອດໝ່ອງຊິຂຸດເລີຍ ເຫັນເບິ່ງກ່ອນ ຊິຫາໃຫ້ກ່ອນ ໃຫ້ເພິ່ນໂຊສີມືເບິ່ງດູ ຂຸດເທິງນີ້ບໍ່ນີ້ເນາະ ແມ່ນແຫຼະ ນີ້ໆໆ ປໍ ໂຕຮູນີ້ຄືຊິເລິກຄັກໃຫຍ່ ໃສ ໃຫ້ຜູ້ບ່າວເພິ່ນຂຸດນີ້ ໂຕນີ້ກັບໂຕນີ້ນີ້ ອໍ ສອງຂວຍເລີຍ ແມ່ນ ສອງຮູ ສອງຮູ ສອງຂວຍ ນີ້ຮູມັນມາທາງພີ້ ໃສ ອັນນີ້ ຂວາເບິ່ງນີ້ ນີ້ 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 ເພິ່ນປິດໄວ້ຢູ່ນີ້ເນາະ ແມ່ນ ເພິ່ນຍັງປິດຢູ່ຕອນນີ້ ຕົກມາເດືອນນີ້ ເດືອນນີ້ບຸກແຫຼະ ເດືອນຊິເບິດ ເອົາບຶກ ລາງເທື່ອກົບ ຕ້ອງເບິ່ງນີ້ໃດ ລາງເທື່ອໄດ້ກົບໃຫຍ່ມາປົ່ນແລງອີກເດ້ນີ້ ໂອ້ ແສນຊ່ວຍມືວ່າ ກ່ອນຊິຂຸດນະ ຕ້ອງເຮັດຊີ້ກ່ອນ ໝານ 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 ກ່ອນຊິຂຸດເດ້ ມຸກ ມຸກ ວິຊາເກົ່າຢູ່ເນາະ ຮະ ໃຊ້ວິຊາເກົ່າຢູ່ ເອົ້າ ວິຊາ ບໍ່ຖິ້ມ ໝານນະ ໝານຫຍັງນະ ໝານກົບ ໝານເບິດເດ້ ໝານເບິດເລີຍ ຄັນງູນີ້ບໍ່ເອົານຳໄດ໋ແມ່ນບໍ່ ມີງູອີກບໍ່ຊະ ກໍດຽວນີ້ມັນຍັງບໍ່ມີ ຊ່ວງນີ້ມັນຍັງບໍ່ແຫ້ງ ມັນຍັງປຽກຢູ່ນີ້ເນາະ ດິນນີ້ເນາະ ແມ່ນ ມັນຍັງປຽກ ຂອງມັນເປັນສາຍໜອງເດ້ໂຕນີ້ ໂຕນີ້ກໍໜອງ ຄືໜອງພວກເຮົານີ້ນ້ຳບໍ່ເຄີຍບົກຈັກເທື່ອ ໂຕ ລົງໄປອີກໄດ້ ຍັງເລິກອີກໄດ້ ເປັນຂີ້ດິນດາກດີກວ່າ ມັນຂວດຂຶ້ນມາ ໜຽວດີເນາະ ໜຽວເດ້ ມັນຊິບໍ່ເຖິງນຳໂຕນີ້ແຫຼະ ແມ່ນ ເຮົາຂຸດແຕ່ລະເທື່ອ ເຮົາບໍ່ ຄະແນນດິນແບບດິນຊາຍທາງນີ້ເນາະ ຄືຕິດເນາະ ຂຶ້ນມາເປັນດິນດາກ ເຮົາບໍ່ຂຸດ ມັນເລິກ ເພາະມັນຊິຂຸດລົງຮອດດິນດາກ ມັນກໍ ພໍ ມຶງແນ່ດິນນະ ບໍ່ໄດ້ ໜຽວ ຂ້ອຍຄິດວ່າມັນຊິເປັນດິນຄືບ້ານເຮົານີ້ເດ້ນີ້ ບ່ອນບໍ່ມີກໍບໍ່ມີເດ້ ລາວຈູບໜອງນີ້ນີ້ເດ້ ແມ່ນໆ ເພິ່ນຈູບໜອງນີ້ນີ້ເດ້ ປໍ ໜຽວດີພວກນີ້ນະ ຮະ ບໍ່ແລ້ວ ເພິ່ນຈູບໜອງມັນນະ ມັນບົກ ເພິ່ນແຫຼະ ເພິ່ນຈູບ ມັນໜຽວແລ້ວກໍບໍ່ຂຸດ ບ່າວເອີຍ ມາຫາຂຸດບໍ່ ມັນອ່ອນພີ້ ເຫັນແລ້ວ ເຫັນແລ້ວບໍ່ ເຫັນແລ້ວ ເຫັນແລ້ວ ບໍ່ ບໍ່ ເອົາເຫຼັກໄປໃຫ້ນັ້ນອ້າຍແມ່ລູກແຍ່ຫາ ກໍເອົາຫັ້ນໄວ້ ເຈົ້າກໍຢືນນຳນັ້ນອ້າຍ ເອົາ ຈົ່ງເອົາຢູ່ຫາ ຈົ່ງເອົາຢູ່ຫາ ນີ້ ນີ້ ໂອ້ໂຫ ມັກດີເຊົາເດ້ຫັ້ນນະ ຊົງຜົມ ແມ່ເວົ້າດີເຊົາ ນີ້ຮູໜຶ່ງອີກຕໍ່ຫັ້ນ ຂຸດອີກໂລດຫັ້ນ ໂຕໃຫຍ່ເດ້ຕໍ່ກັນຫັ້ນ ໃຊ່ປະ ຈະຖົມຫັ້ນແຫຼະ ຄືບໍ່ເຫັນວະ ຈະຖົມໄວ້ເດ້ ຈະຖົມລົງຫັ້ນແຫຼະ ມັນໂຕໃຫຍ່ດີເຈົ້າ ໂອ້ ເກັ່ງໆ ຂຸດໄວ ຄືເຮົາຫ້ວຍນັ່ງໃສ່ເດ້ ບ່ອນໃດມັນຊິເລິກໆ ແລ້ວກໍ ໂອ້ຍ ແຍ່ເບິ່ງກ່ອນແລ້ວຫວາ ນີ້ບໍ່ ນັ່ງ ໃສ ຮະ ມາສຽມແມ່ຊິຂຸດດອກ ເອົ້າ ເຫັນນີ້ບໍ່ ນີ້ ເພິ່ນເຫັນ ເພິ່ນວ່າ ໂອ້ ລະວັງສຽມເຈົ້າຫັກຫັ້ນແລ້ວ ບໍ່ແມ່ນ ແມ່ນຫັ້ນແຫຼະ ມັນຫາກຂົ້ວຫາໂລດແຖວນັ້ນແຫຼະ ບໍລິເວນມັນອອກໄກ ຮູມັນເຕີບໄດ້ບາງເທື່ອກໍໄດ້ ຫອຍກໍມີ ຫອຍນະ ໂອ້ ທາງພີ້ ແຄມນາ ເຮົາກວດ ອໍ ໂຕ ທາງແຖວນາເຮົານີ້ບໍ່ມີຫຼາຍ ລົງໄປແຖວນັ້ນ ບໍ່ຫອຍມີເບິດ ແມ່ນ ທີ່ຂ້ອຍຂຸດເລື້ອຍໆເດ້ ບໍ່ ຫອຍເຊີຍ ຂຸດແຈ່ວ ແມ່ນ ນັ້ນ ຄືບໍ່ຂຸດຊະ ຂຸດບໍ່ເປັນກໍມາ ຂຸດແຈ່ວແລ້ວກໍຂຸດ ເອົາຖົງໃຫ້ຂ້ອຍເດີ ປົ່ນ ຂຸດແກງ ເອົາຖົງນີ້ ໂອ້ ຕົກກໍໄດ້ ໄປວ່າ ເອົາ ຂຸດໃຫ້ມັນໄດ້ປົ່ນແລງກ່ອນເນາະ ຄ່ອຍເມືອເນາະ ເອົາພວກເຈົ້າພຸ້ນແຫຼະເມືອປົ່ນ ແໜ້ນທ້ອງເດ້ບາດນີ້ ຫວານ ລົດຄວາມອ້ວນເດ້ຫາ ລົດຫຸ່ນ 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 ລົດ ຄັນຜູ້ສາວວ່າເຈົ້າຄືອ້ວນແທ້ ມາວ່າຊິ ຄຽດໃຫ້ກັບຫູກັບປູໂລດວ່າ ມາ ຈ່ອຍ ມື້ນີ້ຈ່ອຍ ບໍ່ຕ້ອງອ້ວນວ່າຊິ ອອກກຳລັງກາຍວ່າຊິ ມີໃຜແດ່ເຂົ້າມາມື້ນີ້ແມ່? ມີແຕ່ແມ່ບຸນ ເພິ່ນເຂົ້າມາເລື່ອງ ເວົ້າເລື່ອງອັນ ເຮັດວ່າເພິ່ນຊິ ຜູ້ໃຫຍ່ໃຈດີເພິ່ນຊິຍໍເຮືອນໃຫ້ ໂອ້ ມື້ໃດຍໍລະ ກໍຈັ່ງວ່າໃຫ້ຈຸເຮົານະໄປປຶກສາເອື້ອຍນ້ອງທັງປູ່ທັງຍ່າກ່ອນເລື່ອງດິນນີ້ແຫຼະ ຢາກໃຫ້ມັນ ໂອ້ ເພິ່ນສ້າງເສົາມາແລ້ວກໍມາແຈ້ງວ່າຊິຍໍຊິເລີຍບໍ່ນະ? ແມ່ນ ຊ່ວງເພິ່ນຊື້ເສົາມາເດ້ວານນີ້ ເສົາເກົ້າເສົາ ເສົາເກົ້າເສົາ ແມ່ນ ເກົ້າເສົາມັນກໍຕົກຢູ່ໄປ 7,000 ເຮືອນເຮັດຊົງໄດ້ນະ ມີເສົາມີຫຍັງມາອີກບັດນີ້ເນາະ ປ້າ ແມ່ນ ເພິ່ນຊື້ມາແລ້ວເລີຍນະ ເສົາກໍໄດ້ ກຽມເບິດແລ້ວນະເນາະ ເຮົາເຮັດສຽມດອນ ໂອ້ ຕອກໃສ່ບັກຫີນ ເອົາ ມັນຄ່ອຍຢູ່. ແຕ່ພັດນີ້ເພິ່ນວ່າ ຄະແນນວ່າຈຸເຮົາເຄຍກັນກັບເອື້ອຍນ້ອງ ທັງພໍ່ທັງແມ່ຂອງຜົວ ທັງເອື້ອຍນ້ອງ ລູກເຕົ້າເອື້ອຍນ້ອງເບິດ ແລ້ວກະເພິ່ນຊິມາເອົາດິນເອົາຫຍັງມາໃຫ້ເຮັດໂລດນະ. ເຫັນບໍ່? ແບບວ່າຄັນສົມມຸດວ່າປຸກ ຕົວນີ້ບໍ່ໄດ້ ແລ້ວມີບັນຫາແລ້ວ ເພິ່ນກໍບໍ່ຄັກ ເພິ່ນວ່າ. ບໍ່ ດິນມັນໜຽວໂພດເດ້. ບໍ່ຢາກໃຫ້ມັນເປັນແບບນັ້ນ ບໍ່ຢາກມີປະຫວັດສາດ ອີກ. ໂອ້ ມັນກໍຊ່ຳນີ້ເດ້ ກະປູ ແມ່ນ ໄມ້ມັນເດ້ນະ. ນຳຂ້ອຍພີ້ແຫຼະ. ເປັນຫຍັງຈະໄດ້ຍິນສຽງເພິ່ນນຳ? ບ່ອນມີກໍມີ. ເຈົ້າກໍພາໄປປ້າກໍກວນເນາະ. ທີ່ວາງນີ້ກ່ອນກໍໄດ້ເລີຍ. ມັນບໍ່ມີແລ້ວກໍປະກ່ອນ ຮູຕົວນັ້ນກໍໄດ້. ໄປແລ້ວຂ້ອຍພໍແລ້ວ. ເມື່ອຍ ບໍ່ໄດ້ຕົວນີ້. ເມື່ອຍແຮງແລ້ວ. ຍອມແລ້ວ. ໄປເບິ່ງບໍ່ ຮູກະປູຫຼາຍໆ ແລ້ວໃຜຊິຂຸດຊ່ອຍ. ອັນນີ້ຮູກະປູນີ້ຫັ້ນຫຼາຍໆ. ບໍ່ ຄັນນາຄືຫຼອນຄັກແທ້ເນາະ. ມັນຫຍ້າບໍ່ຫຼາຍ ເປັນໄປເລາະເບິ່ງຮູກະປູເທົ່ານັ້ນເນາະ. ຫັກຫຼາຍໃດ໋ ມັນຫັກ ມັນນັ້ນເປັນຂີ້ຕົມ. ມັນແຫ້ງເລີຍແຫຼະ ປານມັນແຫ້ງເລີຍແຫຼະ. ນີ້ແຖວນີ້ບໍ່ມີບໍ່ແມ່? ມີນີ້ແຫຼະ ໄປເລາະເລື່ອງນີ້ກໍໄດ້ຊະ. ພໍນົກຍັງຫຼາຍແທ້ນະ. ຮະ? ນົກກະປິດ. ແມ່ນ. ຜູ້ນ້ອຍນັ້ນເພິ່ນບໍ່ຢູ່ເນາະ. ແມ່ນແລ້ວ ໄປຫຼິ້ນ ໄປແມ່ນລູກໄປຫານຳອັນເນາະ. ຈະໄປຫຍັງຫຼິ້ນປາບົວ ມື້ໃຫ້ອ້າຍມື້ປົ່ນ. ເອົາ ບໍ່ເປັນຫຍັງ ເອົາໄວ້ເລີຍ ເອົາໄວ້ກິນໂລດ. ຢາກຫຼິ້ນເພິ່ນວ່າ. ເອົາ ບໍ່ໄດ້ເອົາ ບໍ່ໄດ້ເອົາຫຍັງໄປຂາຍບໍ່ມື້ນີ້? ບໍ່ ນັ້ນ ແມ່ບຸນເພິ່ນໃຫ້ພັກຜ່ອນກ່ອນ ເພິ່ນວ່າໄປດຸຫຼາຍແລ້ວເພິ່ນວ່າ. ເພິ່ນເມືອກ່ອນ ເມືອບາງເບິ່ງນີ້ແຫຼະ ເພິ່ນກໍໄດ້. ເຮັດເມື່ອໃດ? ເອົາ 4 ໂມງ. 4 ໂມງເນາະ. ແມ່ນແຫຼະ. ພໍປົນຢູ່ດອກເນາະນີ້ ສາມສີ່ຄົນກໍ ເຈົ້າກໍໄດ້. ບໍ່ແລ້ວ ເອົາມືໃຫ້ເຈົ້າກິນເລີຍ ແລ້ວກໍມັນບໍ່ຫຼາຍນີ້ແຫຼະ. ມີຫີນແບບຊີ້ຢູ່ເນາະ. ແມ່ນ ແມ່ນ ມີຂີ້ຫີນ. ມາຂຸດໃຫ້ຢູ່ພີ່ນ້ອງເອີຍເນາະ. ຂຸດເອົາມືໃຫ້ປົນແຫຼະ. ພໍແລ້ວນີ້ກະເນາະ. ມັນບໍ່ໄດ້ຫຼາຍມື້ນີ້. ຄັນມື້ເຊົ້າໃຫ້ແມ່ບຸນຫ້ວຍພຽງພຸ້ນແຫຼະ. ໄປຫານັ່ງຄຸຍກັນຢູ່. ໄປ ໄປເຖິງເຮືອນພຸ້ນແຫຼະ. ໄປ ອ້າຍຖືເອົາສຽມລູກ. ໄປຖາມຂ່າວເພິ່ນ ຖາມຂ່າວ ຖາມຂ່າວກ່ອນ ເພາະວ່າ ແມ່ນແຫຼະ ມາຕອນນັ້ນ ພໍ້ກັນ ເຊິ່ງວ່າ ມື້ນັ້ນກໍເຫັນຢູ່ ບາງເທື່ອເຮົາກາຍໄປທາງນັ້ນກໍເຫັນຢູ່ ແຕ່ວ່າ ມັນມີແຕ່ລູກສາວ ບາງເທື່ອຈັ່ງວ່ານະ ເຫັນແບບວ່າເຮົາຂັບລົດ ລົດທີ່ເຮົາກຳລັງຊິໄປໄວຊີ້ນະ. ໄກບໍ່ໄກໄປບໍ່ເອີຍ ພາກທາງພຸ້ນກໍຍັງໄປ. ໄປແລ້ວຂຸດກະປູ. ໄກໃດ ໄກຢູ່ໃດ. ໄກຫຍັງ. ໂອ້ຍ ຢາກວ່າຫຼັກໜຶ່ງບໍ່ໄດ້ລົງໄປພຸ້ນນະ. ອັນນີ້ເບິ່ງຄືໃກ້ ໆ ຍ່າງໄປ ຍ່າງໄປແບບນີ້ໄດ໋. ບໍ່ແລ້ວ ຄັນເຮົາຢາກຍ່າງມັນກໍໄປກວ່ານີ້ ບາງເທື່ອເຮົາບໍ່ຕັ້ງໃຈຊິໄປຂຸດ. ເຫຼັກນະບໍ່ເຈັບບໍ່ແມ່? ບໍ່ ນີ້ເດ້ຮູກະປູນະ. ເຈັບແຮງເດ້. ເພາະທີ່ມັນເປັນນວມກໍມີບໍ່ແມ່ນບໍ່ເນາະ? ມີ ມັນເປັນ ເຮົາແບບ ຮະ ບໍ່ຄັກ. ອັນນີ້ເຮັດເອົາ ເພາະວ່າເຮັດໃຫ້ ຕົວນີ້ມັນຊິແຂງກວ່າແມ່ນບໍ່? ມັນຊິສູງ ແມ່ນແລ້ວ ເຮົາກໍບໍ່ຢ້ານປານໃດວ່າໄປຫັ້ນໄປນີ້ ແຕ່ກີ້ມັນສູງສ່ຳນີ້ ແລ້ວບັດນີ້ມັນຫ້ຽນ. ມັນຕ້ອງໄດ້ເຮັດໃໝ່ເນາະ. ແມ່ນ. ເພາະແບບທີ່ວ່າເຂົາເຈົ້າເຮັດໄວ້ນະ ມັນບໍ່ໂອເຄແມ່ນບໍ່? ເຮົາແບບມັນເປັນໄມ້ ເຮົາບັດຢ້ານ ເຮົາໄປດຸຫຼາຍ. ມັນ ແບບວ່າເພິ່ນ ອັນນີ້ເພິ່ນເຮັດໃສ່ລາວເອງເດ້. ມັນກໍຍັງຈັ່ງມາດຕະຖານ ແບບວ່າບໍ່ຕ້ອງໃຫ້ມັນຫັກເນາະ. ແມ່ນແຫຼະ ກັບຕົວເອງເດ້. ເຮັດໃສ່ຄວາມວ່າຮັບນ້ຳໜັກເຮົາໄດ້ ເວົ້າງ່າຍກະ ຄັນເຮົາເອົາໄມ້ໄປ ເຮົາບັດຢ້ານມັນບໍ່ໝັ້ນໃຈໄມ້ ມັນຊິ ລຸຍຂຶ້ນຢູ່ພວກບໍ່ໄດ້ແບບນີ້. ແມ່ນແລ້ວ ເຮົາຊິເຮັດແບບນີ້ມັນກໍຂຶ້ນ ມັນກໍເຮົາຄຶງ ຕ້ອງຄຶງ ຕ້ອງໃຊ້ ໄດ້ ເຮົາຕ້ອງໃຊ້ກຳລັງແຂນເຮົາໃຫ້ມັນຄຶງຫັ້ນເດ້ຫາ. ຄືວ່າສູ້ດີເນາະ. ແມ່ນ ຕ້ອງຊ່ອຍຕົວເອງໃຫ້ມັນລົງ ຕ້ອງຊ່ອຍຕົວເອງໃຫ້ໄດ້ເນາະ. ແມ່ນ ເຈົ້າຍ່າງໄປຂະໜາດນັ້ນແຫຼະ ຢ້ານມັນຫົກ ເອົາໄປບໍ່ໄດ້ລົ້ມແຫຼະ ພໍດີໄປ ຕາມແຕ່ມັນມີຫຍ້າ ເຮົາເຄີຍແຫຼະ. ເຮົາຫາວິທີໄປເອົາເນາະ. ແມ່ນແຫຼະ ບໍ່ໄດ້ມັນງ່າຍ ບໍ່ໄດ້ມັນໝໍລັດ. ຫາວິທີໄປໃຫ້ໄດ້ນະ ບໍ່ໄດ້ ຕ້ອງຊ່ອຍຕົວເອງໃຫ້ໄດ້. ແມ່ນ ຄັນເຮົານັ່ງງໍມືງໍຕີນ ຖ້າກິນແຕ່ນຳລູກນຳຜົວ ແບບລູກຜົວຮ້າຍ ລູກຜົວເວົ້າ ກໍຄືແມ່ນຄວາມເຂົາເດ້. ເພິ່ນໄປໃສມື້ນີ້? ເພິ່ນບໍ່ ແລ້ວລູກຜົວຫັ້ນແຫຼະ ບາດເທື່ອເພິ່ນເຮັດວຽກມາເມື່ອຍໆ ເພິ່ນກໍຢາກຮ້າຍເດ້ ຄົນເຮົາແມ່ນບໍ່ວ່າ ຢູ່ນຳກັນແມ່ນຢູ່ ບໍ່ປະບໍ່ຖິ້ມກໍຮັກ ມັນເມື່ອຍຫົວກໍຢາກສະໄລເດ້. ບໍ່ຕີເພິ່ນ ມີແຕ່ຜົວ ມີແຕ່ຜົວຕິບໍ່? ແມ່ນ ຜົວກໍແບບວ່າ ມຶງນັ່ງຖ້າກິນ ຖ້າກິນສຸກ ບໍ່ຢາກເຮັດຫຍັງຊ່ອຍກູແດ່ບໍ່ ເພິ່ນຊິວ່າ. ບໍ່ໄດ້ກໍລາວຄິດເຜື່ອໄວ້ຊື່ນະ ອັນນີ້ນະ. ເຮົາຄິດເຜື່ອເມຍນີ້ແຫຼະ ຢາກໃຫ້ເພິ່ນເວົ້າ. ແຕ່ກໍບໍ່ໄດ້ມີຫຍັງດອກ ຄິດເຜື່ອໄວ້ວ່າ ຈຳເປັນຕ້ອງໃຫ້ເພິ່ນເວົ້າຂະໜາດນັ້ນຊີ້ລະ. ເພິ່ນເວົ້າໃສ່ເຮົາແລ້ວ ເຮົາບໍ່ຢາກເສຍໃຈເຮົານະ ເຮົາກໍຕ້ອງສູ້. ເອົາ ມາສົມມຸດວ່າເພິ່ນຮ້າຍເນາະ ລູກຜົວ ໃຫ້ຄືໄດ້ບໍ່? ໄດ້ ລູກຜົວເຮົາຕາຍຈາກ ໃຜຊິມາຫາສູ່ເຮົາກິນ? ມາ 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 ຕົວເອງສາກ່ອນຫັ້ນນະ. ດູໄດ້ໄຕ່ຄະນາໄດ້ບໍ່? ໄດ້ ໄດ້ບໍ່? ບາງເທື່ອຫ້ວຍກໍພາດຄືກັນໄດ້ ລົງຄະນາຂຶ້ນຄະນາກັນ ຕົກຄະນາໄດ້ເນາະ. ແມ່ນ ຕົກກໍໄຄແຕ່ຄົນບໍ່ເຫັນໝູ່ບໍ່ເວົ້າ. ບາງເທື່ອກໍມັນດິນອ່ອນນີ້ມັນເຈື່ອນລົງ ນີ້ມັນລຸຍລົງບາງເທື່ອກໍ ໄປກາງຄືນຫາປູຫາປາເຮົາກໍໄປ. ເພິ່ນໄປແລ້ວນີ້ພີ່ນ້ອງ. ບັກອ້າຍລົງອາບນ້ຳແມ່ນລູກຂີ້ຕົມຫາ. ມັນເປັນດິນແບບຊີ້ເນາະ ແຖວນີ້ເນາະ ດິນດາກຂີ້ມອດ ດິນໝາກຂະລັງເນາະ. ແມ່ນ. ເປັນກ້ອນເປັນກ້ອນນະນີ້ ບໍ່ ຂີ້ຫີນມິດ ມັນລົງໄປບັດດິນຊາຍເດ້. ມັນເປັນຊັ້ນເປັນຊັ້ນເມຍນຫັ້ນນະ ຄືວ່າ ຢ່າຫຼິ້ນມັນໄງອ້າຍລູກ. ເພິ່ນເອົາມາເມື່ອໃດເສົານີ້? ມາວານນີ້. ມາວານນີ້ບໍ່? ແມ່ນ. ໝ່ອງນັ່ງຫຼິ້ນກໍຄັກດີເນາະ. ນັ່ງຫຼິ້ນຢູ່ນີ້ບໍ່? ນັ່ງຢູ່ນີ້ກໍໄດ້ນີ້. ບັກຫຼ້າມາເອົາອັນນີ້ກ່ອນລູກນີ້. ຄັກດີໝ່ອງນີ້. ເບິ່ງໆ ປັນໃຫ້ກ່ອນ. ແປນຄັກດີບາດນີ້ເນາະ. ແມ່ນ ເພິ່ນ ປູກຂາຍບໍ່? ຮະ ແມ່ນລະ ປູກຜັກພໍໄດ້ແກ້ໄຂກັນໄປໃນຄອບຄົວນີ້ແຫຼະ ເຮົາກໍໄດ້. ປູກຜັກ ປູກອັນ ປູກຜັກ ປູກອັນ ປູກດອກໄມ້ ດອກໄມ້ເນາະ. ດອກໄມ້ ກໍມີໝ່ອງຂາຍ ໃຊ້ຂາຍແຖວໃດນະ? ເອົາເປັນມື້ວັນສິນແລ້ວເຮົາເກັບໄປເລາະຂາຍ ບາງເທື່ອກໍ ແຕ່ວ່າຄັນເພິ່ນຮູ້ຫຼາຍ ເຮົາປູກຫຼາຍກໍບາງເທື່ອກໍເພິ່ນມາຊື້ນຳເຮົາ ຫຼືວ່າເຮົາ ເພິ່ນສັ່ງເຮົາແລ້ວໄປສົ່ງໃຫ້ເພິ່ນ ໄປຈັ່ງຊັ້ນນະ. ເນາະ. ໂດຍ. ມາອີກມື້ນີ້ມີຂ່າວດີບາດນີ້ເນາະ. ສາທຸ ຂ່າວດີ. ໂດຍ ໂດຍ. ເນາະ. ບໍ່ ໂທ້ ພີ່ນ້ອງ ບໍ່ເຫັນເສົານີ້ນະແບບ ໂດຍ ມາມື້ໜ້າ ຫ້ວຍ ຍັງຊິແລ້ວພຸ້ນແຫຼະ ບາດນີ້ ຄັນເຈົ້າມາຊ່ອຍເຮົາອີກ ແຮງແລ້ວໄວ ເປັນກຳລັງໃຈຊ່ອຍເຮົາເດ້ດູ ໂອ້ຍ ໄວແດ່ບາດນີ້. ມາແລ້ວກະເປັນຈັ່ງໃດ? ດີໃຈແລະພູມໃຈແລ້ວນະ ເຮົານັ້ນນະ. ຖືວ່າໄວຢູ່ເດ້ເນາະ. ໂດຍ. ມາແບບສາຍຟ້າແລບເລີຍ. ແຕ່ມາເຮົາກໍຍັງບໍ່ຮູ້ວ່າເພິ່ນຊິເອົາ ຂອງເພິ່ນວ່າ ເພິ່ນຖາມເຮົາ ແມ່ບຸນຖາມເຮົາວ່າ ຢາກໄດ້ເສົາໄມ້ບໍ່ ເສົາຫຍັງບໍ່? ເຮົາວ່າກໍແລ້ວແຕ່ເຈົ້າ ແລ້ວແຕ່ຜູ້ໃຫຍ່ເພິ່ນຊິເຮັດໃຫ້ ເຮັດແນວໃດກໍເອົາ ເຮົາບໍ່ຕິ ເຮົາວ່າເນາະ. ເພິ່ນເຮັດຫຼັງນ້ອຍໃຫ້ຢູ່ກໍຢູ່ ເຮົາ ແຕ່ວ່າບໍ່ໃຫ້ມັນຫັກຕາມຫົວຄືເຮືອນຫຼັງເກົ່າເຮົານີ້ ເຮົາວ່າ. ບໍ່ແລ້ວກໍຕາມທີ່ເພິ່ນຊິເຮັດໃຫ້ເນາະ. ແມ່ນ ຕາມສັດທາເພິ່ນທີ່ວ່າຄິດເຫັນ. ຢ່າລູກຢ່າມັນ ເຮົາກໍໄດ້ແບ່ງເອົາ. ເສົາໜ້າ 15 ໄປໂລດເນາະ. ແມ່ນ. ມາແລ້ວເພິ່ນວ່າ ໄປຖາມເບິ່ງບໍ່ໄດ້ບໍ່ ໃຫ້ພໍ່ເດັກນ້ອຍຈະໄປຖາມເບິ່ງອັນເສົາໄມ້ ເພິ່ນວ່າ ບໍ່ຈັກແລ້ວ ຊິໄປແລ້ວ ກໍມີແຕ່ເພິ່ງບຸນເຈົ້າຫັ້ນແຫຼະ ແມ່ບຸນເອີຍ ວ່າເພິ່ງ ແລະ ແລະບັດນີ້ເພິ່ນ ວ່າ ເພິ່ນເວົ້າຈັ່ງໃດໃນເລື່ອງງົບເຮັດເຮືອນເຮັດຊານນະ ພໍແລ້ວບໍ່ ຫຼືວ່າໃດໆ? ກໍບໍ່ພໍແຫຼະ. ເຮົາກໍບໍ່ຮູ້ວ່າເພິ່ນໄດ້ເທົ່າໃດ ມີແຕ່ເພິ່ນບັດຍາມໄດ້ມາອີ່ຫຍັງມາ ເພິ່ນກໍມີແຕ່ມາຫາເຮົາໂລດຫັ້ນນະ. ເພິ່ນລາວແລ່ນ ແລ້ວມີເປັນບາງສ່ວນຊີ້ບໍ່? ແມ່ນ ສົມມຸດວ່າຄືຂອງທີມງານຂອງພວກເຈົ້າເນາະ ແລ້ວກໍຖືວ່າຊິມາທຶນໃສ່ ກໍຊິຄັນໂທເຂົ້າຫາລາວນັ້ນກໍໄດ້ຫັ້ນນະ ແບບວ່າລາວເປັນຜູ້ແລ່ນໃຫ້ເລີຍຫັ້ນນະ. ແລ້ວກໍສົມທົບຊີ້ບໍ່? ແມ່ນ ມາສົມທົບ ຖ້າວ່າເຮົາມີງົບມີຫຍັງກໍສົມທົບນຳເພິ່ນໄດ້ຊີ້ບໍ່? ແມ່ນໆ ຜູ້ເລັກໆຜູ້ນ້ອຍກໍເປັນ ເຮືອນນີ້ເພິ່ນຊິເຮັດຈັກແມັດຄູນຈັກແມັດ? ມັນມີເກົ້າເສົາ ສອງຫ້ອງບໍ່? ເກົ້າເສົາກໍໄດ້ສອງຫ້ອງເນາະ. ໂດຍ. ຕະກີ້ເພິ່ນວ່າຊິຫາ ຄັນຫາເສົາໄມ້ໄດ້ແລ້ວຊິເຮັດເຮືອນແບບວ່າໃຫ້ເຂົ້າຕາລາງເຮືອນໄດ້. ອໍ ແບບຊົງແບບຄືວ່າແສນເຮັດອັນ ແມ່ນ ເອົາ ໃຫ້ເພິ່ນສວນຫັ້ນເນາະ. ອໍ ເຮັດແບບນັ້ນແຫຼະ ເພິ່ນວ່າແບບອັນເຈົ້າເວົ້າກັນວ່າເຮືອນຫຼັງສຸດໆ ແລ້ວໄມ້ແຜ່ນລະ ອັນໄມ້ແຜ່ນລ້ຽມມາຕີໃສ່ ຢ່າມາໂອນເພິ່ນນີ້ລູກ ໄປຊະກ່ອນ ອາບນ້ຳກ່ອນໄວ້ ຄັນ ໄດ້ທີ່ໃໝ່ແລ້ວຫຳບັດນີ້. ໂດຍ ບາລີຊື້ມາໃຫ້ ເພິ່ນຜູ້ໃຫຍ່ໃຈດີ ຄິດເຫັນວ່າບໍ່ມີລົດມີລາງ ຊື້ໃຫ້ເດັກນ້ອຍ ວ່າເຂົ້າໂຮງຮຽນກໍບໍ່ໄດ້ເຂົ້າ. ລະວັງລົ້ມເດີ. ໄປຂາຍເຄື່ອງຂາຍຂອງພໍໄດ້ສະບາຍແລ້ວເນາະ. ໄດ້ຍິນຂ່າວແຕ່ບາລີເພິ່ນຖາມເຮົາ ມື້ນີ້ຈັກຊິແມ່ນຫຼືບໍ່ແມ່ນ ຄັນໄດ້ກໍສາທຸ ຄັນເພິ່ນເອົາໃຫ້ເຮົາ ກໍບາລີກໍເພິ່ນມາຖາມເຮົາວານນີ້ ມື້ຊືນນີ້ເນາະ ເພິ່ນວ່າຄັນສົມມຸດວ່າເປັນ ເຈົ້າມີລົດ ເຈົ້າຊິຂັບໄດ້ບໍ່ລົດຈັກ? ເຮົາວ່າຄັນເປັນລົດຈັກເຮົາກໍຊິຂັບບໍ່ໄດ້ ເຮົາບໍ່ມີຂາຄຶງ ເຮົາວ່າ. ມັນຕ້ອງມີຂາອີກຂ້າງໜຶ່ງນີ້ເນາະ. ແມ່ນ ແລ້ວເພິ່ນວ່າຄັນເປັນຊາເລ້ງອາດຊິໄດ້ເນາະ. ກໍໄດ້ ເພາະວ່າກໍຊິພະຍາຍາມບໍ່ໄດ້ ກໍຈະມາໄດ້ ຂອງເຮົາກໍເຄີຍຂັບ ເຮົາວ່າ. ຊາເລ້ງກໍ ມັນຕ້ອງ ລາວວ່າເຂົາເລກ ເຮົາວ່າເຂົາເລກ ມັນຕ້ອງເຮັດ ມັນຕ້ອງເຮັດແບບວ່າ ມັນຕ້ອງເສີມໃສ່ອີກ ເສີມ ມັນຕ້ອງ ມັນບໍ່ໄດ້ເດ້ ມັນເບື້ອງຊ້າຍມີເບຣກ ຄືເບຣກນີ້ຕ້ອງເອົາມືຢ່າງດຽວ. ແມ່ນ. ຄືດັງທາງຫຼັງທາງໜ້າຕ້ອງໃຫ້ເປັນທັງມືຊີ້ນະ. ໂດຍ. ໂອເຄ ໂອເຄ ໂຊກດີ. ວ່າຈິດເພິ່ນເມືອແຫຼະເນາະ. ເພິ່ນມາກ່ອນ ເພິ່ນມາກ່ອນໝູ່. ມາຢ້ຽມມາຢາມນີ້ແຫຼະ. ໂອ້ ພີ່ນ້ອງເນາະ ມາເບິ່ງມາແວ່ ກັນ ບໍ່ຄິດບໍ່ຝັນວ່າທາງແມ່ເພິ່ນຊິໄດ້ຂ່າວດີໄວຂະໜາດນີ້ເນາະ. ຂ່າວດີແບບນີ້ເນາະ ເຮົາກໍ ເພາະວ່າວ່າແສນເຮົາກໍມາເຫັນ ກໍເຫັນເພິ່ນເລື້ອຍຢູ່ແຫຼະ. ແມ່ນ ມີແຕ່ລູກສາວເຮົາໄດ້ຈື່ແມ່ລົດ ໄດ້ລົດອ້າຍ. ເພາະວ່າເຮົາກໍ ໄປດຸແດ່ ວ່າເຮົາແບບບໍ່ມີກິນ ຄັນເຮົາບໍ່ໄປກໍ ເພາະວ່າບາງເທື່ອກໍເຫັນຜ່ານໆກັນຢູ່ທາງແຄມທາງຊີ້ນະ ບາງເທື່ອຈັງຫວະທີ່ເຮົາແລ່ນລົດໄວມັນກໍຈອດບໍ່ທັນເດ້ເນາະ. ມັນກໍກະເທີນເນາະ ມັນ ມັນກຳລັງເນາະ ບາງເທື່ອກຳລັງລົດຈ້າໄປ ໄປເຫັນແບບ ສົມມຸດວ່າທາງໜ້າບໍ່ທັນ ຫຼັງບັດຊົນປຶ້ມເຂົ້າ ມັນກໍເລີຍບໍ່ຄືຈັງຫວະເຮົາແນມເຫັນກ່ອນແຫຼະ ເຮົາຈອດ ກໍບໍ່ວ່າ ເຮົາກໍບໍ່ໄດ້ນັ້ນ ຄັນໄດ້ວ່າເອື້ອຍນ້ອງບໍ່ລັງກຽດ ເຮົາກໍສາທຸ ເຮົາວ່າ ບໍ່ວ່າຈະມາສົ່ງບໍ່ມາສົ່ງດອກ ຄັນແນມວ່າເຫັນກັນແລ້ວຖາມກັນກໍຄືກໍໄດ້ ເຮົາກໍບໍ່ວ່າ. ເພາະວ່າຈັງຫວະກໍ ເພາະວ່າຊ່ວງນັ້ນ ຊ່ວງມັນຈໍ້ ເນາະ ຊ່ວງຈັງຫວະມັນຈໍ້ ແຕ່ວ່າເຮົາກໍເຫັນຢູ່ ເຫັນຢູ່ພີ່ນ້ອງເອີຍເນາະ ເພາະວ່າຄັນຖືວ່າເພິ່ນເຫັນເພິ່ນຂາຍໃຫ້ຂາຍນີ້ກໍຊ່ອຍຢູ່. ໄປ ອ້າຍກໍໄປກັບລູກສາວຫັ້ນແຫຼະ ຜູ້ນີ້ກໍບໍ່ມັກ ຂ້ອຍຢາກໄປນຳແມ່ດອກ ຜູ້ນັ້ນ ໄປແລ້ວເພິ່ນຂີ້ອາຍ ໄປຂາຍຫຍັງກໍມີແຕ່ວ່າບໍ່ກ້າ ບໍ່ກ້າ ອັນນັ້ນນະ ບໍ່ຄືນ້ອງ. ມາຜູ້ນ້ອງນີ້ມັນໜັກ ມາຊ່ອຍແມ່ຫິ້ວໄດ້ ເພິ່ນຊິເຮັດຢູ່ໝ່ອງໃດ ອັນນ່າ ເຮືອນນະ? ເຮົາ ເພິ່ນເວົ້າວ່າຊິເຮັດບັງລົດເຈົ້າ ແລ້ວເຮົາເລີຍບໍ່ເອົາ ເຮົາວ່າຊິມາເຮັດໃນບັງເພິ່ນ ເຮັດອ່າງນ້ຳ ເຮັດບັງກອງດິນ ມັນສອງທາງຊີ້ເນາະ. ແມ່ນ. ເອົາ ກໍເລີຍໄວ້ມາທາງນີ້ບາດນີ້. ແມ່ນ ເຮົາຊິເອົາມາ ພໍດີມັນຈຸໃກ້ໆກັບຫ້ອງນ້ຳກັບຫ້ອງເຮືອນຄົວ ແລ້ວເຮົາຊິເຮັດຈຸລົງຫັ້ນເດ້ ຫຼັງນັ້ນຫັ້ນເດ້. ອໍ ແລ້ວພໍດີວ່າອາໄສເຮັດກິນເຮັດຢາກລົງຫັ້ນເລີຍ. ໂດຍ. ເຮົາບໍ່ຢາກໃຫ້ປຸກຢູ່ກາງດິນ ຢູ່ຈຸດນີ້ເລີຍເນາະ. ມັນເປັນໄຊບືດິນແລ້ວມັນບໍ່ງາມ ປຸກເຮືອນ ມັກເຈັບມັກເປັນຜູ້ຢູ່ເຮົາເຮັດນີ້. ເລີຍຢູ່ຈຸດນີ້ເນາະ. ໂດຍ ຈຸດທີ່ວ່າ ກໍເລີຍບັກຕົ້ນນັ້ນອອກບາດນີ້. ຕົ້ນຫຍັງອັນນັ້ນບໍ່? ບໍ່ ຕົ້ນໄມ້ ຕົ້ນໝາກເລັບໄມ້ເລີຍບໍ່ນະ? ໂດຍ. ປາ ຕັ້ງແຕ່ເຮົາມາຢູ່ໃນນີ້ 10 ປາຍປີນີ້ ມີປີນ້ຳຖ້ວມຫຼາຍໆ ແກ່ງກອງນີ້ ມັນເປັນໝາກ. ເອີ ບໍ່ເຄີຍເປັນໝາກບໍ່? ບໍ່ ກາຍນະບໍ່ເປັນຈັກດີເລີຍ. ເອົ້າ ດອກມັນນະຂາວເຕັມຢູ່ໃນຂີ້ດິນນະ ບໍ່ເປັນໝາກ. ແຕ່ບໍ່ເປັນໝາກ. ບໍ່ ເປັນປີດຽວຫັ້ນແຫຼະ ຈັ່ງວ່າມັນຢູ່ໄດ້ກິນນຳໄດ້ປະມານ 20 ກວ່າໝາກ. ຕົວນີ້ກໍຄືກັນບໍ່? ຕົວນີ້ກໍຄືກັນ ບໍ່ເປັນໝາກ. ມັນເປັນນຳພັນບໍ່ເນາະ? ບໍ່ຈັກ ກົກໂຕນັ້ນບັກລົງຊິເຂົ້າຮອດ ຈະຮອດ 100 ພຸ້ນໃດ໋ ໂຕນັ້ນນະ ຈະຮອດ 100 ປີພຸ້ນ ບໍ່ຈັກເລີຍ. ຕັ້ງແຕ່ແມ່ຍ່າແມ່ເຖົ້າຂອງເພິ່ນຍັງ 60-70 ເລີຍ. ເປັນຈັ່ງໃດຊະ ຄວາມຮູ້ສຶກ ເຫັນຫຼາຍຄູ່ຫຼາຍຄົນເພິ່ນເຂົ້າມາແຈ້ງຂ່າວຄະດີ? ເຮົາກໍເນາະ ດີມົກດີໃຈນຳ ກໍຜ່ອນເບົາພາລະເຮົາໃນຄອບຄົວແດ່ ກໍເຮົາກໍບໍ່ຄິດບໍ່ຝັນວ່າເຮົາຊິໄດ້ເພິ່ງບຸນບາລະມີຂອງເອື້ອຍນ້ອງ ແລະ ລຸງປ້າອາວນີ້ ແລະ ປູ່ຍ່າປ້າລຸງນີ້ ເຮົາກໍບໍ່ຄິດບໍ່ຝັນວ່າເຮົາຊິໄດ້ມານັ່ງເວົ້ານຳພວກເຈົ້າແນວນີ້ຫັ້ນນະ. ເຮົາກໍຄິດວ່າ ເອີ ກູນີ້ຊີວິດທຸກຮອດມື້ຕາຍບໍ່ ຄິດຈົ່ມ ບາງເທື່ອເຮົາທໍ້ເນາະ. ໂດຍ. ກູຊິບໍ່ມີກິນຄືບ້ານຄືເມືອງໝູ່ແດ່ບໍ່ ບໍ່ມີໃຜສົງສານ ບໍ່ຄິດໄດ້ໃນໃຈເຮົານະ. ເຮົາໄປເຫັນແຕ່ໝູ່ ເບິ່ງໂທລະສັບແນວນີ້ ແລ້ວກໍຈົ່ມໄປນັ້ນກໍຈົ່ມແນວ ບໍ່ໄດ້ວ່າໃຫ້ໝູ່ໄດ້ຍິນດອກ ຈົ່ມໃນໃຈນີ້ແຫຼະ. ສາທຸວ່າຜູ້ໃຫຍ່ໃຈດີ ໃຜກໍຊິບໍ່ມາເບິ່ງລູກເບິ່ງຫຼານ ຊິບໍ່ມາໃຫ້ວິດທຸກວິດຍາກຈັກໜ້ອຍແດ່ບໍ່ວ່າ. ບັດມາພໍດີມາພໍ້ກັບແມ່ບຸນ ແລ້ວເພິ່ນມາສົ່ງ ມາກໍມາເລີຍ. ພໍດີມາລ່າສຸດນີ້ຄລິບບ່າວໂຈ້ອັນເດ້ ບ້ານເຄາະອັນນີ້ ບ່າວໂຈ້ລົງສົບອັນເດ້. ເພິ່ນມານີ້ບໍ່? ເພິ່ນເຫັນເຮົາມາແຕ່ຂາຍກະປູກະຜັກກະແຍງກັບລູກເຮົາຢູ່ຫວ່າງທາງໂຮງໝໍ ແລ້ວເພິ່ນແຫຼະອາສາມາສົ່ງ. ອໍ ເພິ່ນມາສົ່ງຢູ່ພີ້ເລີຍ. ແມ່ນ ເພິ່ນມາສົ່ງ ພໍດີຮອດເຮືອນແລ້ວ. ລ່າສຸດກໍເຫັນຄລິບເພິ່ນນັ້ນແຫຼະ ຈັ່ງວ່າ ນັ້ນແຫຼະພີ່ນ້ອງ ຖ້າວ່າເຫັນຢູ່ທາງແລ້ວນະ ເຫັນແລ້ວລະ ຄັນໄດ້ອັນ ສົງສານລາວ ຂ້ອຍສົງສານລາວ ກໍເອົາໃຫ້ 200,000 ເດີ. ແວ່ຫາແລ້ວກໍຕ້ອງ ຄັນວ່າໄດ້ເຫັນແລ້ວກໍຕ້ອງໄດ້ມາສົ່ງຮອດພີ້ແຫຼະ ໃຜກໍໄດ້. ບໍ່ມາສົ່ງ ແຕ່ຄັນແນວແວ່ຖາມກັນ ໄປທາງໃດມາທາງໃດ ເຮົາກໍດີໃຈ ເຮົານະ ບໍ່ວ່າແບບວ່າຊິເຫັນແຕ່ແກ່ໂຕເຮົາດອກ ເຮົາ ບໍ່ ແບບວ່າຄືຜູ້ເຫັນນັ້ນແຫຼະ. ແມ່ນແຫຼະ. ແບບວ່າຄິດເຫັນເອງຊີ້ນະ. ແມ່ນ. ບໍ່ຈຳເປັນຕ້ອງບອກຊີ້ນະ. ແມ່ນ. ມາເອງ. ບາງຄົນກໍຂໍເມືອ ເຮົານີ້ແຫຼະຄິດເອງເຮົາຫັ້ນນະ. ຄືສົມມຸດວ່າ ຄືເຈົ້າຖາມເນາະ ໃຫ້ເມືອສົ່ງບໍ່ ກໍຍັງເກງໃຈຫັ້ນນະ. ເຮົາໃນນັ້ນ ເຮົາບໍ່ຄິດວ່າ ຄືເຮົານີ້ຜູ້ເຫັນກໍແບບ ເຫັນກໍຕ້ອງມາສົ່ງຊີ້ນະ. ເຖິງທີ່ວ່າເວົ້ານຳເຮົາກໍຍັງດີໃຈ ບໍ່ລັງກຽດ. ເວົ້າງ່າຍໆກັນນະ ເຮົາໃນຊີວິດເຮົາ ມັນບໍ່ເຄີຍພໍ້ທີ່ວ່າຊິເປັນວ່າ ຊິມີໃຜມາເວົ້າມາອ້ອຍມາແອ່ນຳເນາະ. ແມ່ນແຫຼະ ມີແຕ່ຜົວແລະເມຍຫາກິນລູກໄປຕາມພາສາຄືແຕ່ລະມື້ໄປເນາະ. ບາງຄັ້ງກໍບ້ານເມືອງເພິ່ນດູຖູກດູແຄນກໍກົ້ມໜ້າໄປ. ເພິ່ນເວົ້າໃສ່ ເຮົາກໍຫາຢູ່ຫາກິນໄປເນາະ ໃນແບບຂອງເຮົາ. ເພິ່ນເວົ້າເຈັບໃນໃຈນີ້ກໍນ້ຳຕາຄຸໄປ ແລ້ວກໍແມ່ນເຊົາໄປ ກໍບາງເທື່ອກໍບໍ່ລືມຄຳເວົ້າຂອງເພິ່ນນະ. ກໍເກັບມາເປັນຈິດໃຈຂອງເຮົາມາຄຽດ ກໍມັນກໍບໍ່ດີຕໍ່ເຮົາດອກ. ມັນບໍ່ໄດ້ຫຍັງດີຕໍ່ເຮົາ ກໍເລີຍປ່ອຍວາງ ໄປເບິດ. ປ່ອຍວາງແລ້ວກໍ ມີແຕ່ເອົາຕົວໃໝ່ເຂົ້າມາເລື້ອຍໆ ໃຈນີ້ຄິດຫາແນວກິນແນວຢາກແນວຂາຍ ນັ້ນແຫຼະ ມັນຊິພໍໄດ້ກຸ້ມ ກຸ້ມຄອບຄົວເຮົາຫັ້ນແຫຼະເນາະ. ແມ່ນ. ກໍບໍ່ໄດ້ຄິດບໍ່ໄດ້ຝັນວ່າຊິໄດ້ເຫັນເສົາເຮືອນແບບນີ້ ກໍບໍ່ຄິດວ່າຜູ້ໃຫຍ່ໃຈດີເພິ່ນຊິສົງສານເຮົາ ແລະ ປານນີ້ເຮົາ ຖານນີ້ເຮົາໄດ້ ເຄີຍຢິກເບິ່ງເຈົ້າຂອງຢູ່ບໍ່? ບໍ່ແມ່ນຝັນລະວະນີ້ບໍ່? ວານນີ້ເພິ່ນເອົາເສົາມາ ເຮົາບໍ່ຮູ້ເນາະ. ເຮົາໜຶ້ງເຂົ້າ ລາວຊິໜຶ້ງເຂົ້າ ລົດເຂົ້າມາ ອັນແມ່ບຸນລົດມາຫຍັງອັນນັ້ນ ຈັກເດ້ ເພິ່ນກໍວ່າທາງກໍໄດ້. ເພິ່ນວ່າເພິ່ນສັ່ງມາເຊີໄພໄດ້ບໍ່ນະ? ເພິ່ນວ່າຊິເອົາເສົາໄມ້. ເສົາໄມ້ກໍຍັງດົນເດ້ເພິ່ນວ່າ. ແຫຼະ ເພື່ອຫາຊ່າງຕິ. ແມ່ນແຫຼະ ເພິ່ນວ່າ ເຮົາເລີຍວ່າລົດຫຍັງ ແມ່ນແມ່ບຸນວ່າ ໂອ້ ຈັກເດ້ ເພິ່ນວ່າ ຈັກລົດຫຍັງເດ້ ຈັ່ງນັ້ນຈະເອົາມາເບິ່ງເດີ ລົດບ້ານໃດມາຫາຫຍັງ ເພິ່ນວ່າ ອອກມາ ເອົ້າ ເຮົາເລີຍຖາມ ເຮີ້ຍ ເພິ່ນມາຫຍັງ ໄປເບິ່ງດູ ຜົວບັດຄາແຕ່ຕັດໄມ້ນີ້ ເພິ່ນບອກໃຫ້ຕັດໄມ້ ມັນຫົກຫຍັງກໍຕັດລົງ ເພິ່ນວ່າ ເອົາຕັດລົງເຮັດຫຍັງອີກ ເຮົາວ່ານະ. ບັດມາແລ້ວເພິ່ນວ່າເຫັນເສົາ ແບບເພິ່ນສັ່ງມາເຊີໄພເລີຍເນາະ. ເອົາຄວາມດີໃຈນະເຮົານັ້ນນະ ຈົນແບບວ່າອວຍພອນໃຫ້ເພິ່ນກໍບໍ່ຖືກພຸ້ນແຫຼະ ຄວາມແບບຕື່ນເຕັ້ນຈົນໄຫ້ອອກມາ ເວົ້າຈົນບໍ່ຢາກເປັນພຸ້ນແຫຼະ. ເຮົາດີໃຈຫຼາຍ ຄວາມດີໃຈເນາະ. ແມ່ນ ບໍ່ຄິດວ່າຊີວິດຕົວເອງຊິມາໄດ້ເພິ່ງບຸນບາລະມີຜູ້ໃຫຍ່ໃຈດີເພິ່ນ ຫຼືວ່າເອື້ອຍນ້ອງທຸກຄົນທີ່ວ່າ ໂດຍ ຖ່າຍຄລິບໃຫ້ເຮົານັ້ນ ໂດຍ ເຜີຍແຜ່ໃຫ້ເພິ່ນສົງສານເຮົານີ້ແຫຼະ. ເຮົາກໍບໍ່ແມ່ນວ່າ ເຫັນແຕ່ແກ່ຕົວ ເຮົາກໍຄົນພິການເນາະ. ໂດຍ ຄືມາທານມາກໍເຫັນໃນຄລິບຫຼາຍໆຄລິບຫັ້ນ ເຮົາກໍ ໂດຍ ບໍ່ໄດ້ໄປຂໍເພິ່ນກິນ ເຮົາກໍ ກໍສາທຸເພິ່ນໃຫ້ທານໃຫ້ ເຮົາກໍນົບມືເອົາ. ເພິ່ນ ບໍ່ໄດ້ກໍເຫັນ ທີ່ຜ່ານມາກໍເຫັນເພິ່ນໄປຊ່ອຍຫຼາຍໆຄົນເນາະ. ແມ່ນ ແລ້ວກໍບໍ່ໄດ້ຄິດວ່າຊິຖືກກັບຕົວເອງໄປຊີ້. ແມ່ນ ເຮົາບໍ່ຄິດວ່າເພິ່ນຊິຊ່ອຍກູນີ້ ກູຄືທຸກ ແຕ່ບັດຄົນອື່ນເພິ່ນຄືຊ່ອຍ ກໍປາດຖະໜາຫາຢູ່ ເຮົາກໍເວົ້າໃນໃຈເຮົານີ້ແຫຼະ. ເຮົາກໍເວົ້າໃນໃຈເຮົານີ້ແຫຼະເນາະ. ແມ່ນ ຈົ່ມຜູ້ດຽວນີ້ແຫຼະ ແຕ່ວ່າໄປໃນເຮືອນຄົນອື່ນ ແຕ່ເຮົາກໍບໍ່ໄດ້ເວົ້າວ່າເຮັດຈັ່ງຊີ້ເນາະ. ແມ່ນ ເຮົາກໍບໍ່ກ້າວໄກວ່າຊິໄດ້ເປັນແບບນີ້ນະ ມາແລ້ວມັນມາເປັນແບບນີ້ກໍສາທຸ ເຮົາກໍດີໃຈ ຂໍໃຫ້ເພິ່ນອາຍຸໝັ້ນຂວັນຍືນ ຄືພວກເຈົ້າມາແບບນີ້ກໍ ດີໃຈນຳ ພີ່ນ້ອງເອີຍເນາະ. ແມ່ນແລ້ວ ຄືທາງພວກເຮົາມາມື້ນີ້ກໍບໍ່ໄດ້ມີຫຍັງ ພີ່ນ້ອງເອີຍເນາະ ມາ ມາຢ້ຽມມາຢາມ ກໍເຫັນໃນຄລິບນີ້ແຫຼະເນາະ ເຫັນໃນຄລິບໃນຫຍັງ ໂອ້ ເຫັນທາງ ວ່າເບິ່ງກັນໄປນີ້ແຫຼະ ຖາມໄຖ່ກັນກໍຍັງດີໃຈເດ້ເຮົານະ. ໄດ້ເຫັນວ່າ ແມ່ນເອົາບັກຫຸ່ງໃຫ້ລຸງໄວ້ ຂຶ້ນໂຕລິງໂຕຫາ ຈິ້ວໂລດ ເອົາສາມໜ່ວຍເດີ ພໍຕຳ ມັນໜາດີບັກຫຸ່ງອັນນີ້. ໜາບໍ່? ແມ່ນນີ້ ເອົາໝາກກະພຸງມາຕຳໃສ່ ເອົາ ໂອ້ ຄ່ອຍໆ ໂອ້ ລິງເຮີ້ຍ ລະວັງເດີຫຳ ຄ່ອຍເດີລູກ ເອົາສາມໜ່ວຍເດີ ມັນຫັກຂອງອີຕາເດີ. ຂຶ້ນເລີຍບໍ່ລະ? ລະວັງ ລະວັງມັນຫັກ ລະວັງຫົວດອກຫັກລູກ ບໍ່ແມ່ນດອກ ບໍ່ຫຸ່ງຫາ ຫຸ່ງກະຢ່າມັນດອກ ຄັນໃນຫົວເຈົ້າຈະເຈັບ. ບິດ ອັນນີ້ ຂຶ້ນເນາະ ໂຕຈະກອງໄດ້ຫັກໄດ້ງາມັນນະລູກ ບິດເອົາໂລດ ບິດເອົາໂລດນັ້ນນະ ອັນໜ່ວຍທາງ ໜ່ວຍຖິ້ມລົງຫັ້ນແຫຼະ ຖິ້ມລົງໂລດ ເອົາສາມໜ່ວຍ ເນາະ. ຫາໜ່ວຍໃຫຍ່ໆອີກບາດນີ້ ມັນທັນໄດ້ໃຫຍ່ຊ້ຳນະ ຄືບໍ່ໃຫຍ່ກໍຫຼາຍ ວາງຢາໄວ້ເຂົ້າຕາເດີ ຈະຈອງເດ້ ຈະຈອງງາມັນລູກ ເທິງຫົວເຈົ້ານີ້ລູກ ເທິງຫົວຫັ້ນ ເທິງຫົວນີ້ນະ ເອົາພຸ້ນຕູ້ນະ ລະວັງ ລະວັງເດີ ລະວັງເດີ ເອົາໄວ້ໆ ເອົາໄວ້ໆ ສັງຫົວເຈົ້າຫັ້ນ ຂຶ້ນຕົ້ນບັກຫຸ່ງ ໂອ້ ໜ່ວຍນ້ອຍແທ້ ລົງມາບາດນີ້ ໜ່ວຍສ່ຳແຂນນີ້ກໍໜາ ບໍ່ເປັນຫຍັງ ບໍ່ເປັນຫຍັງ ພໍແລ້ວເນາະ ຂອບມຸກຂອບໃຈຫຼາຍ ໆ ເຮົານະບໍ່ມີຫຍັງ ນ້ຳມຸກນ້ຳໃຈກໍມີເລັກນ້ອຍແລ້ວ ເອົາໃຫ້ຄະແນນວ່າເອົາ ເອົາກໍເອົາໃຫ້ນະ ເຮົາພໍໃຈໃຫ້ ເຮົາບໍ່ມີຫຍັງຫຼາຍເນາະ ປ່ອຍລົງມາລູກ ບໍ່ແລ້ວມາຫາຖົງຢາງໃຫ້ອ້າຍ ຂອບໃຈ ຂອບໃຈ ກໍຄັນຊິໃຫ້ກໍມັນຍັງບໍ່ໄດ້ໃຫຍ່ ບໍ່ເປັນຫຍັງເນາະ ບໍ່ເປັນຫຍັງ ບໍ່ມີຂອງຝາກຂອງຕ້ອນ ບໍ່ມີຫຍັງກະບໍ່ເປັນຫຍັງ ພີ່ນ້ອງເນາະ ເຮົາກໍຄືກັນຫັ້ນແຫຼະ ຄັນເອື້ອຍນ້ອງມາແວ່ໄປນີ້ກໍສາທຸ ເຮົາກໍດີໃຈພູມໃຈນຳພວກເຈົ້າ ພໍໄດ້ລູກອອກມາບັດນີ້ ພໍແລ້ວ ພໍແລ້ວ ບໍ່ເປັນຫຍັງ ຮະ ອອກບໍ່ເປັນ ອອກບໍ່ໄດ້ບັດນີ້ ເຂົ້າໄດ້ອອກບໍ່ໄດ້. ແນວນັ້ນລູກສາວເຮົາຜູ້ໄປນຳ ບໍ່ ອີແມ່ ອ້າຍໂຕວ່າຊົງຜົມລາວຫຼໍ່ໆນະ ຄືບໍ່ເຫັນມາພຸ້ນນະ ເດ້ໝໍນະກໍຢາກຕັດຊົງຜົມໃຫ້ເຈົ້າແຫຼະ ມັນນະບໍ່ເປັນ. ວ່າຊິຕັດໄປໃສ່ບໍ່ແຊນບໍ່ນະ ແມ່ນ ເພິ່ນນະຜົມສັ້ນເນາະ ມັນກໍບໍ່ໄດ້ແຫຼະ. ໂອ້ຍ ເຫັນຊົງຜົມວ່າຢາກໄດ້ແບບໃດວະ ເພິ່ນກໍເລີຍໃຫ້ ແມ່ນແລ້ວ ຄືຢາກໄດ້ຊົງຜົມແບບບ່າວນະ. ມັນຫຼໍ່ເດ້ ເພິ່ນວ່າ ມັນຫຼໍ່ບໍ່? ມັນເທ່. ໂອ້ຍ ກຳລັງຊິເຮັດອັນນີ້ຫັ້ນນະ. ແມ່ນ ແລ້ວບັດນີ້ເພິ່ນກໍເລີຍຂຽນເລກ 10 ຫັ້ນກັບຊື່ເພິ່ນ ທ້າວລຸຍ ບອກເຂົາຂຽນໃຫ້ເພິ່ນນະ ເຂົາແຕ້ມໃຫ້ເພິ່ນ ໝາຍໃຫ້ເພິ່ນນະ. ຕະກີ້ວ່າຊິເຮັດຄືເຈົ້າ ເພິ່ນວ່າ ໂອ້ຍ ແມ່ ຜົມເຮົາບໍ່ຍາວຄືລາວ ບໍ່ເປັນ ເພິ່ນວ່າ. ມັນຕ້ອງຕັດຂາມັນອອກກ່ອນນີ້ ແມ່ນ ຕັດຂາມັນອອກໄວ້ເດີ ຈົ່ງໄວ້ກາງ ເນາະ ມັນບໍ່ຍາວຄືຂອງເຈົ້າ ມັນກໍຢາກໄດ້ຊົງແບບເຈົ້າເລີຍນະ ເພິ່ນວ່າ. ໂອ້ຍ ເນາະ ຊື້ມາ 30 ໝື່ນນັ້ນເດ້ຫັ້ນ. ໂຊຍານແຫຼະ ພໍ່ແປງໃຫ້ນະ ຢ່າຮຽນ ຢ່າຮຽນນັ້ນຕີນຳກະລຳ ເດັກເກົ້ານີ້ໃສ ໂອ້ຍ ບັດຍັງພໍຊື້ມາ ມັນຂຸດບໍ່ໄດ້ ບໍ່ຕ້ອງຊື້ມາໃສ່ມັນດອກ. ໄປຊະ ບໍ່ມີຫຍັງ ມື້ນີ້ກະດຽວຊິພາກັນລ່ຳລາ ໂດຍ ພີ່ນ້ອງເນາະ ກະດີໃຈນຳທາງແມ່ຫຼາຍໆເດີເນາະ ໂດຍ ທີ່ວ່າມີຂ່າວດີ ຜູ້ຫຼັກຜູ້ໃຫຍ່ເພິ່ນຊ່ອຍໆເຂົ້າມາ ພີ່ນ້ອງເອີຍ. ໂດຍ ທາງເຮົາກໍບໍ່ໄດ້ມີຫຍັງດອກ ມື້ນີ້ກໍ ເພິ່ນໃຫ້ເລັກໆນ້ອຍໆ ກໍບໍ່ວ່າບໍ່ໄດ້ປະຕິເສດຂອງເພິ່ນທີ່ວ່າທານໃຫ້ເຮົາຫັ້ນນະ ຕື່ມກັນຜູ້ລະໄມ້ຜູ້ລະມື. ເອົາ ອັນນີ້ກໍຊິໃຫ້ຕິດຖົງຕິດໄທໄວ້ເດີ ຂອບມຸກຂອບໃຈ ແມ່ ໂດຍ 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 ລືມແລ້ວ ຊື່ບ່າວແສນເນາະ ໂດຍ ບ່າວແສນກໍໃຫ້ເຈົ້າອາຍຸໝັ້ນຂວັນຍືນ ໃຫ້ເຈົ້າກໍປາດຖະໜາສິ່ງໃດກໍຂໍໃຫ້ໄດ້ດັ່ງມູນປາດຖະໜາ ຫາເງິນກໍໃຫ້ໄດ້ເງິນຫຼາຍໆ ຜູ້ມີຜູ້ມາແບ່ງມາປັນໃຫ້ໃຊ້ໃນຄອບຄົວ ບໍ່ໃຫ້ອຶດບໍ່ໃຫ້ຂາດແຄນ ເລື່ອງເງິນເລື່ອງຄຳ ພະຍາດໂລຄາກໍບໍ່ໃຫ້ມາໃກ້ນະ ໂດຍ ແຕ່ວ່າເປັນບໍ່ດີແລ້ວບໍ່ໃຫ້ມາວົນມາວາຍໃນຄອບຄົວ ໂດຍ ຫ່າງໄກແຕ່ວ່າໄປມາກໍໄດ້ ໂດຍ ສາທຸເນາະ ລັງກຽດເຮົານີ້ແຫຼະ ຜູ້ມາກາມາຖ່າຍ ດີໃຈເນາະ ໂດຍ ເພາະວ່າເບິດທຸກຜູ້ທຸກຄົນທີ່ວ່າເບິ່ງ ໂດຍ ຄລິບນີ້ ທີ່ວ່າທານໃຫ້ເຮົາ ຄັນວ່າງ່າຍກັນເນາະ ກໍບໍ່ມີຫຍັງຫຼາຍ ກໍມີແຕ່ 10 ນິ້ວ ກໍອວຍພອນໃຫ້ທຸກທ່ານທີ່ວ່າສົງສານປານີເຮົາ ທີ່ວ່າເຮົາພິການແບບນີ້ແລ້ວ ແລ້ວບໍ່ມີທາງຫາທາງຊອກ ກໍເພິ່ນຍັງວ່າໃຈດີທານໃຫ້ເຮົາເລີຍ ບຸນຈຳລອຍ ເຮັດບຸນນະ ສ້າງບຸນມ້ຽນເນາະ ເພິ່ນກໍສ້າງຊ່ຳຢູ່ວັດແຫຼະ ເພິ່ນໃຫ້ເຮົາ ເຮົາກໍອວຍພອນໃຫ້ເພິ່ນເນາະ ໂດຍ ກໍແຕ່ວ່າເຮົາເທດບໍ່ເປັນຄືຍາຄູ ໃຫ້ເພິ່ນອາຍຸໝັ້ນຂວັນຍືນ ເດີ ສຸຂສຸກຄົນ ໂດຍ ປ້າເອົາປູ່ຍ່າປ້າລຸງນ້ອງນຸ່ງກໍໄດ້ ໂດຍ ໂດຍ ທີ່ວ່າບໍ່ລັງກຽດເນາະ ຂອບໃຈຫຼາຍໆເດີ ໂອ້ ບໍ່ເປັນຫຍັງດອກເນາະ ໂດຍ ເອົາ ສູ້ໆເດີ ເດີ ສາທຸ. ໂດຍ ເຈົ້າຄືກັນຫັ້ນແຫຼະ ສູ້ຕໍ່ໜ້າທີ່ການງານໃຫ້ດີໆ. ໂດຍ ມາຍິນດີນຳແມ່ເພິ່ນມື້ນີ້ເນາະ. ໂດຍ ມາມື້ໜ້າກໍເວົ້າບໍ່ໄດ້ເນາະ ມັນກໍເທື່ອກັນຄົນ ໂຍເນາະ ຄັນວ່າມີກໍໃຫ້ ໃຫ້ມີແຫຼະ ຄືເຮົາຜູ້ເຂົ້າມາກັນເນາະ. ແມ່ນ ຄືສົມມຸດ ຜູ້ເລັກຜູ້ນ້ອຍສົມທົບກັນກໍດີ ແມ່ນບໍ່ລະເນາະ. ເກັບຖອກ ເຂົ້າເມັດງາ ຕາເມັດໃຫຍ່ ກໍຄືເພິ່ນວ່າກ້ານໄປ ມັນກໍເອົາມາກໍຢ່າມັນ ໜ້ອຍໜຶ່ງກໍເອົານະ. ສົມທົບກັນເນາະ ມັນກໍຊິ ເກັບເລັກເກັບນ້ອຍໄປ ເຂົາເພິ່ນຜູ້ວ່າຊິເຮັດ ຊິຕັ້ງໃຈເຮັດໃຫ້ເຮົາກໍສາທຸ ເຮົາກໍບໍ່ໄດ້ ທັງໆທີ່ວ່າເຮົານັ້ນເນາະ ບໍ່ແມ່ນເອື້ອຍນ້ອງກັນແມ່ນບໍ່? ພີ່ນ້ອງກັນກໍບໍ່ແມ່ນ ລູກຫຼານກໍບໍ່ແມ່ນ ມີແຕ່ຄົນທີ່ວ່າຮູ້ຈັກກັນດ້ວຍຄວາມສົງສານເຮົາ. ໂດຍ ເພິ່ນເຮັດໃຫ້ເຮົາ ຊ່ອຍເຮົາດ້ວຍຄວາມ ເພິ່ນສົງສານເຮົາ ເພິ່ນພໍໃຈຂອງເພິ່ນ ອັນນັ້ນເພິ່ນ ສົງສານ ແລ້ວກໍເພິ່ນພໍໃຈເພິ່ນເນາະ. ແມ່ນແຫຼະ ສິ່ງທີ່ວ່າສັດທາເພິ່ນໃຫ້ເຮົາສ່ຳນີ້ໄດ້ກໍສາທຸແລ້ວ ແຕ່ເຮົາຊິໃຫ້ເພິ່ນ ເຮົາຕອບແທນເພິ່ນ ສ່ຳວ່າເງິນ 5000 10 ພັນ ເຮົາກໍບໍ່ມີປັນຍາໃຫ້ເພິ່ນສ່ຳນະ ເວົ້າເພິ່ນວ່າແຕ່ຊີວິດເຮົາເອງຫັ້ນນະ ເພິ່ນໃຫ້ເຮົາໄດ້ສ່ຳນີ້ກໍມັນຖືວ່າບຸນເຮົາແດ່ ບຸນເພິ່ນແດ່ ຈຶ່ງຄ່ອຍໄດ້ພົບພໍ້ກັນ ຄົນເຮົາກັນເນາະ. ມີບຸນວາສະໜາຕໍ່ກັນເນາະ ແມ່ນແຫຼະ ມັນຈະໄດ້ພົບພໍ້ກັນວ່າຊັ້ນຊະ. ເຮົາຕັ້ງແຕ່ທີ່ວ່າບໍ່ ເວົ້າງ່າຍໆ ກໍບໍ່ປາດຖະໜາວ່າຊິເປັນແບບນີ້ ບໍ່ໄດ້ຄິດ ໂດຍ ມີແບບນີ້ໃນຄອບຄົວຫັ້ນນະ ຄິດວ່າ ໂອ້ຍ ສຸກຮອດມື້ຕາຍແລ້ວກູນີ້ ຈົ່ມແລ້ວ ເຮົາບໍ່ຈັກກັບ ເອົາ ສູ້ໆເດີ ໄປຊະເດີ ຢູ່ດີມີແຮງເດີ ໂດຍ ໂດຍ ໄປເບິດທຸກຄົນ ທາງໃດກໍ ໂດຍ ໄປທາງເຮືອກໍໃຫ້ປອດໄພ ໄປທາງນ້ຳກໍປອດໄພ ທາງລົດກໍປອດໄພ ໄປທຸກຢ່າງ ໄປທາງໃດກໍໃຫ້ຢູ່ດີມີແຮງ ໄປບັກອ້າຍຖືບັກຫຸ່ງຄືອ້າຍແລ້ວໄດ ໃກ້ຊິຄືແລ້ວເດ້ຫັ້ນເນາະ ຈັ່ງກໍຄືດອກ ເດືອນໜ້າແລ້ວບໍ່ຕັດທາງເທິງ ຕັດແຕ່ທາງລຸ່ມ ເອົາຊົງຜົມອ້າຍເປັນຈັ່ງໃດ ຄວາມໂຕດບໍ່ຍາວບໍ່ຢາກຕັດ ດຽວໃຫ້ດອກ ບັດລະເກົ້າ ໂອ້ຍ ບັດລະຫ້າ ໄປໆຊະເນາະ ຂອບໃຈຫຼາຍໆ ໄປກ່ອນ ບໍ່ແຊນກໍໄດ້ ພີ່ນ້ອງເອີຍເນາະ.